ສາມຮອບເດີ ເຮີ້ຍ ແມ່ນແລ້ວບໍ່ນີ້ ແມ່ນແລ້ວ ເອົ້າ ໃສຄົນຄືໜ້ອຍແທ້ ມາເຢີ ມາເຢີ ຄົນເອີຍ ມາເຢີ. ໄປ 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 ຫຼັບຊື່ໄດ້ ໄປຫຼັບເລີຍໄດ້ຫັ້ນ. ແຕ່ເກົ່າຄືພາມບໍ່ ນອນບໍ່? ເອົາ ອັນນີ້ເຈົ້າຂອງເຮືອນເລີຍ ຕື່ນແລ້ວແມ່ ສວຍແລ້ວ. ເອີ ເຈົ້າຂອງເຮືອນໃດ ບໍ່ ຕື່ນ ຕື່ນ ສວຍແລ້ວຫັ້ນ. ຕຶບ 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 ຕຶບ. ໄກ່ຜູ້ໃຫຍ່ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ຖືວ່າຕື່ນເຊົ້າສຸດມື້ນີ້ພີ່ນ້ອງເອີຍເນາະ ແກະຂີ້ຫູຂີ້ຕາມາເລີຍ ໝອກຍັງຕົກຢູ່ພີ່ນ້ອງເອີຍ. ເປັນຈັ່ງໃດ ແຫ່ແລ້ວບໍ່? ແຫ່ແລ້ວ ຫວາ ຄືເວົ້າວ່າ 6 ໂມງເນາະ. ໂອ້ ເວົ້າວ່າ 6 ໂມງ ເພິ່ນວ່າມາແລ້ວ ວ່າຍັງທັນໄດ້ແຫ່ພີ່ນ້ອງເອີຍເນາະ. ເອົ້າ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງກັນເນາະ. ພົບເຈີກັນຍາມເຊົ້າສຸດມື້ນີ້ພີ່ນ້ອງເນາະ ມາຂຶ້ນເຮືອນຂຶ້ນຊານບ້ານນ້ອງໄຊພີ່ນ້ອງເອີຍເນາະ. ແຕ່ວ່າມາບໍ່ທັນໄດ້ແຫ່ພີ່ນ້ອງເອີຍເນາະ ເພິ່ນກຳລັງຈົກເຂົ້າຈົກນ້ຳຢູ່ພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງ ໄປເບິ່ງນຳກັນວ່າຊິເປັນຈັ່ງໃດ ຊິຄຶກຄື້ນສ່ຳໃດພີ່ນ້ອງເອີຍເນາະ ກັບພາບບັນຍາກາດອັນວ່າຂຶ້ນເຮືອນຂຶ້ນຊານໃໝ່ນ້ອງໄຊເນາະ. ເປັນມື້ສັນວັນດີແລ້ວມື້ນີ້ພີ່ນ້ອງເອີຍເນາະ. ເອົາ ທາງທີມງານເຮົາກະທະຍອຍກັນມາເນາະ. ໄປພີ່ນ້ອງ ເບິ່ງນຳກັນເນາະ. ໂອ້ ເນາະ ໂຕ ເອົາ ເອົາ ເພາະວ່າຍັງບໍ່ທັນໄດ້ແຫ່ພີ່ນ້ອງເອີຍເນາະ ໝໍສູດທັນໄດ້ຕື່ນ ທັນໄດ້ມາຊ້ຳເນາະ. ໂອ້ ແລ້ວຕຽມໂຕະຕຽມຕັ່ງແຕ່ຄືນນີ້ເນາະ. ໂອ້ ໂອ້ ເນາະ ພໍລະຈັດແລ້ວ ຫຼາຍດີໂຕະຕັ່ງກັນເນາະ. ນີ້ ໂອ້ ກະກຽມແລ້ວ. ໂອ້ ສະບາຍດີ ສະບາຍດີ. ໂດຍ ໂດຍ ໃຫ້ຄືວ່າ 6 ໂມງ ຮະ 6 ໂມງແລ້ວນີ້ ບໍ່ບອກວ່າ 6 ໂມງເຄິ່ງຕິ. ໂອ້ 6 ໂມງ ແຕ່ວ່າເຮົາແບບວ່າເຮົາລືມຊື້ທຽນ ເຮົາກໍໄປຊື້ທຽນຢູ່. ເອີ ລືມຊື້ທຽນ. ໂອ້ ເບິ່ງອາໄສ ຍັງບໍ່ທັນ ຊ່າງແຕ່ງໜ້າຍັງບໍ່ທັນໄດ້ມາ. ມາຊິແຕ່ງໃຫ້. ເອີ ເບິ່ງ ເບິ່ງ ຜູ້ ເນາະ ສະບາຍດີເດີຊາຍເດີ. ນີ້ບໍ່ໝໍສູດນະ? ໂດຍ. ໂອ້ ລາວຕື່ນແລ້ວວ່າ ແຕ່ລາວທັນຕື່ນເນາະ. ໃຈແມ່ລອກກີນະ ໃຜກໍໄດ້. ໄປ ສາມຮອບເດີ. ເຮີ້ຍ ເອົ້າ ໃສຄົນຄືໜ້ອຍແທ້? ມາເຢີ ມາເຢີ ຄົນເອີຍ ມາເຢີ. ໄປ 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 ໃຫ້ແກ້ມຄູນເດີ. ເອົາ ຄືແຫ່ໜ້ອຍແທ້? ມາເດີ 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 ເອົາເດີ ເດີ ເດີ ເດີ. ໂອ້ຍ ບ້ານຫຍັງອະ? ບ້ານເງິນບ້ານຄຳນີ້. ເກັບເອົາ ເກັບເອົານີ້. ໂອ້ຍ ເຮີ້ຍ ລະເຈົ້າຂອງເຮືອນເກັບເອງວ່ານະ. ໂອ້ຍ ໂອ້ຍ ຢຽບຕີນຂ້ອຍ. ເອີ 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 ໂອ້ໂຫ ເຕັມເລີຍເນາະ ລາບໜຽວ. ໂດຍ ໂດຍ ໂດຍ. ໂດຍ ໂອ້ ໂອ້ ທາງນີ້ເຮັດເປັນພູດຫຍັງຊະນີ້ນະ? ເອົາ ແຫ່ແລ້ວພີ່ນ້ອງເອີຍເນາະ ແຫ່ ແຕ່ວ່າຄືແຫ່ຄົນໜ້ອຍແທ້ມື້ນີ້. ໄປເລີຍ. ເວົ້າງ່າຍ ແຫ່ພິທີເອົາເລີກເອົາຍາມເນາະ. ເອີບ ສະບາຍດີເດີ ສະບາຍດີເດີ. ໄປ ໄປ ຕຸ້ຍ. ເອົາ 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 ໂອ້ຍ ໄປໄດ້ອົມເນາະ ບໍ່ຕ້ອງຮ້ອງເດ້ ໂຕນີ້ເຫັນບໍ່? ຮະ ເອົ້າ ບັດຊິມານເນາະ ຄັກນີ້ຕາກ້ອງເນາະນີ້. ໄປແລ້ວບໍ່? ໂອ້ ໄດ້ຫຼາຍເຕີບແລ້ວ ໄດ້ຫຼາຍເຕີບແລ້ວ. ຮະ ເພິ່ນຊິມານີ້ບໍ່ ວັນນີ້ບໍ່? ເອົາ ໂອ້ ທາງລຸງຫາກະຊ່ວຍໜ້າ. ໂອ້ຍ ໄຂ້ ໄຂ້ສຸດທ້ອງ ເປັນໄຂ້ຊ້ຳ. ເປັນໄຂ້ ຫາຍໃຈບໍ່ອອກ ຫາຍໃຈບໍ່ອອກ. ໂດຍ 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 ເປັນເຮົາກິນປາໃຫ້ນ້ອງໜຶ່ງ ບໍ່? ໂດຍ. ເອົາ ເອົາເນາະ ນີ້ແຫຼະ ວິທີເພິ່ນກະຊິໜ້ອຍຫຼືຫຼາຍກະເຮັດເປັນວິທີເນາະ. ໂດຍ ໂດຍ ໂດຍ. ເອົ້າ ຊິບໍ່ຊະ ສະບາຍດີ ສະບາຍດີ. ໂດຍ ໂດຍ ເອົາ ຮອບແລ້ວບໍ່? ໂອ້ ຄຳຄູນໃນເຮືອນນີ້ໄດ໋. ໂດຍ ໂດຍ ເອົາເງິນເອົາຄຳມາໃຫ້ໄດ໋ນີ້. ໂດຍ ໂດຍ ເງິນຄຳກຳແກ້ວເດີ ດວງໄລ ຢູ່ແລ້ວກໍມີຄວາມສຸກ ຢູ່ແລ້ວກໍບໍ່ມີເຈັບບໍ່ມີເປັນ. ໃຫ້ຢູ່ດີມີແຮງເບິດທຸກຜູ້ທຸກຄົນ. ຜູ້ໃດນອນກໍໃຫ້ນອນຫຼັບໄດ້ເງິນໝື່ນ ນອນຕື່ນໄດ້ເງິນແສນ ໄດ້ໝື່ນ ໄດ້ເງິນ ມີໂທດຄວາມໂທດຢ່າໄດ້ ຄວາມໄພຢ່າມີ ໃຫ້ປະສົບແຕ່ຄວາມດີ ຄວາມສຸກ ຄວາມຈະເລີນເດີ ເຮືອນຫຼັງນີ້ເດີ. ມາຄ້ຳມາຄູນໃດ ແມ່ນມາຫຍັງເດີ. ລ້າງຕີນ ລ້າງຕີນ ຕີນພາມກ່ອນ. ພາມກັບພາມ ເອົາບຽງງາມເນາະ ພາມຊຽນນີ້ໂດນະ. ແລ້ວໄປເຂົ້າປ່ານີ້ໂດນ. ເຊີນຂຶ້ນເຮືອນບາດນີ້. ໄປ ຂຶ້ນ ຂຶ້ນບາດນີ້. ເອົາ ແບກເສື້ອ ເສື້ອຢູ່ເສື້ອນອນ ເສື້ອຢູ່ດີມີແຮງເນາະ ໄປ ຄູນ ເຈົ້າຂອງເຮືອນເຮັດຫຼາຍ ພັນກີບ. ໂອ້ ໄລ່ເກັບເງິນອີ່ຫຼີເນາະ. ກຳລັງວ່າຊິເອົາ ບໍ່ແພ້ເພິ່ນ. ລ້າງຕີນກ່ອນນ້ອງ. ລ້າງຕີນບໍ່? ບໍ່ລ້າງໄດ້ຕິ ບໍ່ເຫັນວ່າຫາກອາບນ້ຳມາກິນ. ມັນກໍປຽກເຮືອນເຮົາແລ້ວເນາະ. ເຮົາໄປໃສ່ຖົງເຊົ້າ ມັນໄປລ້າງຕີນ. ເຮີ້ຍ ທາງພໍ່ລຸງເດີ ທາງນີ້ເດີເນາະ. ສະບາຍດີ ສະບາຍດີ ສະບາຍດີເດີ. ລ້າງເບິດທຸກຄົນບໍ່ເຮີ້ຍ? ປະເພນີເນາະ. ຂຶ້ນນີ້ແມ່ນລ້າງເບິດເລີຍບໍ່? ເອົາ ເອົາ ຂຶ້ນ ຂຶ້ນຈະເຮົາເນາະ. ພໍດີແລ້ວ ໃຄຢູ່ເຮົາໃສ່ເກີບເຕະເນາະ. ບໍ່ໄດ້ລ້າງຕີນເລີຍມື້ກີ້ນີ້. ເນົ່າຫຶ່ງຢູ່ຕິ. ຖອດເກີບກ່ອນຊະເນາະ. ເອົາ ເອົາ ນ້ອງເອີຍ ໂດຍ ໂດຍ ເອົາເນາະ ໂດຍ ເອີບ ມື່ນເດີ ລະວັງມື່ນເດີ. ໃຫ້ຕາກ້ອງເຈົ້ານະ ຕາກ້ອງຂ້ອຍນະ ຜູ້ກິນໄປເທິງພຸ້ນ. ເອີຍ ເອົາ ໄດ້ຕໍ່ ບໍ່ໄດ້ນອນໃກ້ຄັນບໍ່ບັດນີ້? ນອນໃກ້ຄັນ ມີໃກ້ຄັນຢູ່ບໍ່? ໂອ້ ພັກຜ່ອນເນາະ. ແລ້ວເພິ່ນຊິເຮັດແນວໃດຕໍ່ບາດນີ້ພີ່ນ້ອງເອີຍ? ສວດ ສວດບໍ່ບາດນີ້? ສວດ. ທີມງານເຮົາກໍຍັງບໍ່ທັນມາຄົບເດ້ພີ່ນ້ອງເນາະ. ຖ້າເຂົາກ່ອນ ຈະສວດກ່ອນ ຈະຖ້າທີມງານມາຈະສວດ. ສວດກ່ອນເຄິ່ງໜຶ່ງບໍ່ໄດ້ບໍ່? ເອົາແບ່ງເຄິ່ງເນາະ ໄວ້ຖ້າທີມງານມາເບິດກໍສວດອີກເຄິ່ງໜຶ່ງ. ໂດຍ ໂດຍ ໂດຍ. ໝໍພາມນີ້ເນາະ ຈວດໃສ່ໝໍພາມກໍບໍ່ທັນບໍ່ເຕືອນກັນເລີຍ. ໄປດຸ້ມໆເລີຍ. ແລ້ວໄດ້ບໍ່ຂັ້ນຕອນເລີຍ? ມີແຕ່ວ່າຜູກແຂນນີ້ຈະໄດ້ ຜູກແຂນເລີຍ. ຜູກແຂນເລີຍ ເດີນີ້ 7 ໂມງ. ຜູກແຂນນັ້ນຈະສູດບໍ່? ແມ່ນ ເທົ່າເຮົານີ້ກໍໄດ້ຜູກແຂນ ວ່າໄດ້ຄົນກັບເຮືອນ ເຮົາຊິໄປຖ້າຜູ້ນັ້ນຜູ້ນີ້ ພໍແຮງໄດ໋ ຜູ້ນັ້ນຈັກເຂົ້າມາຍັງຈຳບໍ່ໄດ້. ກໍຮອດໂມງກໍເຮັດໂລດແຫຼະ ແຕ່ວ່າເພິ່ນວ່າຈະຮູ້ວ່າຂັ້ນຕອນຕໍ່ໄປເຮັດແບບໃດນະ. ຜູກແຂນແລ້ວເຮົາແຫ່ແລ້ວເດ້ ກໍເລີຍຜູກແຂນ ແລ້ວ ແຕ່ອັນນັ້ນ ພາເຂົ້າພານ້ຳໄປນຳກັນ. ບໍ່ໄດ້ມີນອນໄກ່ຂັນບໍ່ຢູ່ພີ້? ໂອ້ຍ ທຳມະດາກໍນອນນັ້ນແຫຼະ ທຳມະດາມັນບໍ່ມີຄົນເອົາ ມັນບໍ່ມີຄົນຂັນ. ເຂົາຂັນໃຫ້ກໍໄດ້ນະ ມາ. ໃຫ້ມັນຂັນໃຫ້ກໍໄດ້ ບໍ່ໃຫ້ ໄຂ່ຕິດປີກກັນຍັງບໍ່? ໂອ້ ທາງນ້ອງນ້ຳກໍມາແລ້ວ ໄຂ່ຕິດໄຂ່ມັນເນາະ. ໂອ້ຍ ສະບາຍດີເດີ. ຄົນໃດ ຕ້ອງແມ່ນສອງຄົນໃດ ທຳມະດາ. ສອງຄົນເດ້. ເພິ່ນມາສົ່ງບໍ່? ແມ່ນ. ເອົານອນເຈົ້າ. ຮະ? ເຮີ້ຍ ນອນສອງຄົນ ຂັນຄົນ ຄົນໜຶ່ງ ຄົນໜຶ່ງ. ໄປນອນ ໄປນອນ. ໄປນອນໄດ້ຢູ່ ຂ້ອຍມັກນອນ ຂ້ອຍຊິຂັນ ຂ້ອຍຊິຂັນ. ຂ້ອຍນອນຍັງບໍ່ເຕັມອີ່ມຢູ່. ເຂົາກໍໄດ້ໃສ່ ອາບນ້ຳແລ້ວບັດໃສ່ໝວກບາດນີ້. ໂອ້ ໄດ້ຢູ່ເນາະ ໃສ່ໝວກເນາະ. ເອົາໄປ ເອົາ ເກັບອັນນີ້ໄວ້ກ່ອນບາດນີ້. ບໍ່ ເຈົ້າໄລ່ເນາະ ຂ້ອຍໄລ່ເກັບບໍ່ທັນເຈົ້າຂອງເຮືອນ. ປັນກັນເຮີ້ຍ. ເນາະ ຄ້ຳຄູນເດ້ນີ້. ຄ້ຳຄູນ. ເອົາ ເບກກັນ. ເອົານີ້. ເອົາ ຄ້ຳຄູນນະ ເບິ່ງເດີເລກກັນເດີ. ນີ້ເດ້ນີ້ ເລກອອກບໍ່ມື້ນີ້? ໂອ້ ເອົາ ຈັດໃສ່ຊະມື້ນີ້ ເຕັມທີ່ໂລດ ໃຜມີເງິນຂາຍນາ. ມາເບິ່ງໄກ່ຂັນນຳກັນບາດນີ້. ໃສ່ໄປ. ໂອ້ ຄົນນອນຫຼືວ່າ ໄກ່ຕ່າງຫາກເດ້ ຄົນນອນຕ່າງຫາກ ຂ້າງຫຼັງຕ່າງຫາກ. ໄປ ໄປ ໃຜຊິຂັນ ໃຜຊິນອນນະ ເນາະ. ເອົ້າ. ໃສ່ຂັນເດ້. ໃສ່ໄກ່ເດ້. ເອົ້າ ເອົາແຕ່ເກົ່າ ຫຼັບຊື່ໄດ້ ໄປຫຼັບເລີຍໄດ້ຫັ້ນ. ແຕ່ເກົ່າຄືພາມບໍ່ ນອນບໍ່? ເອົາ ອັນນີ້ເຈົ້າຂອງເຮືອນເລີຍ. ຕື່ນແລ້ວແມ່ ສວຍແລ້ວ. ເຈົ້າຂອງເຮືອນໃດ ບໍ່? ຕື່ນ ສວຍແລ້ວຫັ້ນ. ຕຶບ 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 ຕຶບ. ໄກ່ຜູ້ໃຫຍ່ພີ່ນ້ອງເອີຍເນາະ. ໄກ່ຄໍຍາວບໍ່? ຄຳເດີ ເອົາຄຸບຫອມເອົາ ຄັນມາດຽວຕື່ນເລີຍ. ໂດຍ ໂດຍ. ໂອ້ຍ ຈະວ່າແຕ່ຜູ້ນອນຕື່ນເຖາະ ຜູ້ຂັບລົດຈົນຕື່ນພຸ້ນນະ. ໃຜຂັນເມື່ອກີ້ນະ? ເກືອບລົງຄອງ. ໃຜຂັນ? ໄກ່ປ່າ. ໃຜຂັນນີ້ ນີ້ ໄກ່ຍັງມີດັງ. ຂອງໃຜ? ບ່າວບຸນກັນ ບ່າວບຸນບ້ານປ່າເພິ່ນກໍຂັນເປັນໄກ່ປ່າເນາະ. ໄກ່ປ່າບໍ່ແມ່ນນີ້ນະ. ມາ ມາ ມາ. ເບກລົດ 10 ລໍ້ແຕກ. ນີ້ ອັນນີ້ໃຫ້ເງິນໃຫ້ຄຳເນາະ. ຕື່ນແລ້ວເຈົ້າຂອງເຮືອນ. ເອົາເຮັດ ບໍ່ຂັນຄົນດຽວໄປເລີຍເນາະ. ແຕ່ເກົ່າຄືຫຼາຍບາດຢູ່ເນາະ. ສອງສາມບາດ. ສອງສາມບາດເລີຍ ແຕ່ເກົ່າເລີຍ. ແຕ່ບາດໜຶ່ງໄດ້ສີກຫູກີຕາ ແຕ່ເກົ່າ. ອັນນີ້ລຸ້ນແບບພາບປຸກເອົາເລີຍເດ້ ລຸກ ລຸກ ລຸກ. ໄກ່ຂອງແທ້ ໄກ່ໂຈນປຸກໃຫ້ລຸກແຕ່ເຊົ້າ. ຄັກອີ່ຫຼີເນາະ. ລຸກກໍລຸກເດີ ເອົາ ເອົາເນາະ ເປັນວິທີ ລຸກເດີ. ລຸກໄປເລີຍບໍ່ນະ? ແລ້ວເລີຍບໍ່? ຍັງຊິຜູກແຂນ. ແລ້ວ ແລ້ວອັນນັ້ນນະ. ລຸກຄົນດຽວແລ້ວເລີຍບໍ່? ກໍຜູກແຂນແລ້ວ. ໂອເຄ ໂອເຄ. ເອົາຕົວນີ້ກຶ່ງໆເນາະ ຄ້າຍ ຄ້າຍ ຄ້າຍກັນກັບເຮົາ. ແຕ່ວ່າເຮັດແບບ ອັນຫຍັງ ລວບປະໂລດນະ. ຢູ່ບ່ອນໂຕເຮົາອັນນັ້ນນະຮະ. ແລະ ອັນນີ້ແຫຼະ ມາປູນີ້ປະ ປູນາ. ເອົາງ່າຍໆ ຄົນຍັງມາບໍ່ເບິດເນາະ. ແມ່ນ. ກໍເລີຍເຮັດຂັ້ນຕອນຕາມເລີກຍາມ. ນ້ຳຍັງມາບໍ່ທັນນີ້ ວ່າຈັກຊັ້ນແຫຼະ. ມີຄຳເດີ ເງິນຄຳ ເງິນຄຳເນາະ. ອັນນີ້ເງິນ ອັນນີ້ຄຳ. ມາເມື່ອຄືນນີ້ ສີເຫຼືອງເນາະ ບໍ່ແມ່ນ ຢູ່ນີ້. ອັນນັ້ນເຂົ້າເປືອກບໍ່? ແມ່ນ. ອັນນີ້ເຂົ້າສານ. ມາເມື່ອຄືນນີ້ທັນພໍດີ ລາວກຳລັງຝືດຢູ່. ມີນ້ຳຫວານ ມີນ້ຳທຳມະດາເຮົານີ້ແຫຼະ. ມີໝາກກ້ວຍ ມີໄມ້ຄູນໃບຍໍ. ໂດຍ. ມີຜ້າຫົ່ມ ມີເສື້ອປູບອນ ມີຜ້າ ມີ ຕົ້ນກ້ວຍຕົ້ນອ້ອຍເນາະ. ຕົ້ນອ້ອຍນີ້ແຫຼະ. ຕົ້ນອ້ອຍ ຕົ້ນກ້ວຍ ຕົ້ນຄູນ ຄ້ຳຄູນ. ໃຫ້ຄູນເຮືອນຊານໃຫ້ຢູ່ດີມີແຮງ. ບາງບ້ານກໍເປັນຕົ້ນ ເຮົາຢູ່ໄປໄດ້ກໍຕ້ອງມີຄວາມສຸກ. ສາທຸ. ສາທຸເນາະ. ລືມບໍ່ ໝາກພິກກັບອັນເກືອ ຫຍ້ຳແລ້ວເນາະ. ແລ້ວພິກກັບເກືອບອກເລີຍເດ້. ບອກແລ້ວ ຈະໄດ້ວ່າເຮົາລືມຟັງ. ແລ້ວບອກແລ້ວ ບອກແຕ່ທຳອິດ. ບອກແລ້ວ. ເບິດບັດນີ້ເນາະ. ໝົດ ແມ່ນ. ເຮັດໄດ້ຕໍ່ບັດນີ້ ຍັງໄດ້ຜູກແຂນບັດນີ້. ເອົາໄປບັດນີ້ເນາະ. ສູດນີ້ນຳຫຼັງບໍ່? ແມ່ນ. ອໍ ສູດນຳຫຼັງ. ຜູກກ່ອນແລ້ວ ໄດ້ສູດແລ້ວ. ເຮົາພັກຜ່ອນແລ້ວເຮົາກໍໄດ້ສູດແລ້ວບັດນີ້. ອໍ ເຮົາພັກຜ່ອນກໍໄດ້ສູດ. ສະແດງວ່າສູດສອງເທື່ອບໍ່ ໄດ້ສູດເທື່ອດຽວ? ບໍ່ ເທື່ອດຽວ. ເວົ້າງ່າຍໄປຜູກແຂນກ່ອນແລ້ວກໍຈັ່ງມາສູດ. ສູດ ບໍ່ໄດ້ສູດເລີຍໄດ້ຜູກແຂນ ບໍ່ໄດ້ສູດເລີຍ. ສູດແລ້ວເຮົາຈະໄດ້ຜູກແຂນເລີຍ. ກໍແບບດຽວກັນ ແບບດຽວກັນ ສູດແລ້ວຈະໄດ້ຜູກແຂນ. ດຽວກັນ. ໂດຍ ທາງໃດກໍຄືກັນໝົດຫັ້ນແຫຼະ. ສູດກ່ອນຈະຜູກແຂນ. ໃນວ່າຜູກກ່ອນນີ້ເຮົາຫາກໍເຫັນເດ້ເນາະ. ແຕ່ເກົ່າແຖວບ້ານມີແຕ່ສູດຮຽບຮ້ອຍກ່ອນ ແລ້ວຈັ່ງຜູກຂໍ້ຕໍ່ແຂນ ແລ້ວກໍກິນເຂົ້າກິນນ້ຳແລ້ວກໍ ແຍກຍ້າຍ ແຍກຍ້າຍ. ແບບນັ້ນບໍ່? ແບບດຽວກັນເນາະ. ແມ່ນ ແບບດຽວກັນ ແບບດຽວກັນ. ເອົາ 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 ເອົາຕາມວິທີຫັ້ນແຫຼະ ເຮັດເລີຍ ເຮັດໂລດ ເຮັດໂລດ. ເຈົ້ານັ້ນແຫຼະເນາະ. ໂດຍ ເຮັດໄດ້ ເອົາ ມີແຕ່ເລີຍ ຮອດເວລາ. ມີແຕ່ວ່າເຮົາຢາກຮູ້ວ່າແນວໃດ ຂັ້ນຕອນຕໍ່ໄປແນວໃດ. ໂອ້ ທາງນ້ອງໄວ ນ້ອງໄວ. ໂດຍ ສະບາຍດີລະ. ນ້ອງໄວ ສະແດງຫາກະຕື່ນນະນີ້ ຮະ ມາຢືນພີ້ ມາຢືນພີ້ ຢືນພີ້ ເພິ່ນ ນັ້ນນະ ພີ່ນ້ອງເອີຍເນາະ. ຫາກະຕື່ນບໍ່? ຕົວນີ້ບໍ່? ຕື່ນແຕ່ດົນແລ້ວ. ໄວ ເນາະ ສະບາຍດີລູກຫຼ້າ. ເບິ່ງກະໂຕະເທື່ອ. ເອົາ ເອົາ ຕົ້ມນີ້ມາເປັນຂາເປັນແຂ້ງພຸ້ນ ໝູຕົ້ມເນາະ. ເຈົ້າຂອງໃຊ້ທາງນ້ອງດາວໄດ້. ນີ້ແຫຼະ ເພາະວ່າມັນ ອັນນີ້ເພິ່ນນັ້ນນະ ເອົາໝູໄປຈ້ຳຜີແລ້ວເພິ່ນກໍ ໝູເຂົ້າພະຂອນເພິ່ນເປັນໂຕເນາະ. ພີ່ນ້ອງ ຈີ່ໃສ່ໂຕນີ້ແລ້ວເຮົາຄືຊິໄດ້ກິນງ່າຍແດ່. ທ້ອງຮ້ອງອອກຢູ່ ແຊັດຖາມໃຜກໍບໍ່ຕອບ ຄືນນີ້ຢາກກິນເຂົ້າ. ເຈົ້າຄືບໍ່ຖາມຂ້ອຍ? ຂ້ອຍແຊັດຖາມຢູ່ ແມ່ນບໍ່? ໂອ້ຍ ຕາຍແລ້ວ ມາຮອດເດິກແທ້. ຫິວເຂົ້າຮ້ອງຈອກຈອກຢູ່. ເອົາອອກແມ່ ໝາກລະເບີດນັ້ນ ມັນແຕກໄດ້ອີກໜ່ອຍຫາ. ມັນຕັ້ງເວລາໄວ້ແນ່ນັ້ນນະ. ຕົວສະພາບ ໂອ້ຍ ຢາກຕື່ມຊັບ. ເຈົ້າຂອງເຮືອນເພິ່ນມານັ່ງ. ອີຫຼ້າ ອີນາງ ເຮີ້ຍ ນ້ອງຊາຍເດ້ ນ້ອງຊາຍເດ້ ມານັ່ງທີ່ເດີ ນັ່ງທັງ ແມ່ນບໍ່ ລະບຽບຮຽງພໍ່ຮຽງແມ່ ເຈົ້າຂອງເຮືອນແຫຼະ. ໂດຍ ມາ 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 ໄປເຂົ້າໄປພຸ້ນ. ຮະ ຂ້ອຍວ່າ ເອົາ ຈັບຊັ້ນ ຈັ່ງໃດກໍໄດ້ນັ່ງເດ້ເນາະ. ສະບາຍດີພີ່ນ້ອງເອີຍເນາະ. ສະບາຍດີ ສະບາຍດີ. ເບິ່ງກ້ອງໄວ້ໃຫ້ເດີ. ປົງ ປົງໄວ້ ໄວ້ ຊີ້ຄືເບິ່ງພາບ ບໍ່ເບິ່ງຫຼອດໄຟບໍ່? ກ້ອງຕົວເອງ. ເຮົານັ່ງຜິດໄດ້ບໍ່? ເຮົານັ່ງຂ້າງຫຼັງເພິ່ນ ເພິ່ນລະວ່າ ແມ່ນບໍ່? ບໍ່ເບິດກັນນະ. ໃສ່ມາພີ້ ມາໃສ່ວັນນີ້. ນີ້ມານັ່ງ ນີ້ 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 ມານັ່ງ ຮຽງ ຫຍັບມາອີກ ໄປ ເຮີ້ຍ ສະບາຍດີ. ເອົາ ສະບາຍດີເດີພີ່ນ້ອງເດີ. ເອົາມາພີ້ກໍໄດ້. ອີຫຼ້ານັ້ນກໍມານັ່ງຮຽນນ້ອງໄຊເພິ່ນກໍໄດ້ ນ້ອງໄວນະ. ນ້ອງໄວ ມານັ່ງມານີ້ກໍໄດ້ນີ້ ມັນບໍ່ໄດ້ມີໃຜນີ້. ໄຊ ມານັ່ງພີ້ກໍໄດ້ ໄຊເອີຍ ມານັ່ງພີ້. ໂອເຄ ໂອເຄ ງາມບາດນີ້ ຍາດຜູ້ໃຫຍ່ເພິ່ນໃຫ້ມັນຄົບ. ເນາະ ມາຄົບໜ້າຄົບຕາ ແລ້ວ ໂອ້ ຄອບຄົວເລີຍ ຍາດພີ່ນ້ອງ. ໂອ້ ຄອບຄົວໃຫຍ່ເຕີບພີ່ນ້ອງເອີຍ. ເອົາເນາະ ຄົບເບິດແລ້ວເນາະ. ຮະ ນ້ອງນຸ່ງ ຕູ້ ຕູ້ ວ່າຈະເປັນຂະໝຸ ພັກຜ່ອນແລ້ວກໍສ່ຳແຕ່ງງານໃໝ່. ງາມຂະໜາດພີ່ນ້ອງເນາະ. ຜ້າຂວັນຢາງເນາະ. ບໍ່ ຜ້າຂວັນຢາງບໍ່? ບ້ານເຮົາຄືບໍ່ເຮັດແບບນີ້ນະ ແຕ່ງງານ. ອໍ. ໂອ້ຍ ເບິດປີ ໃຊ້ໄດ້ເບິດປີ ເນາະ ໃຊ້ໄດ້ຕະຫຼອດເລີຍເດ້ ໄດ້ບໍ່ໃຫ້ມັນເປັນຫຍັງ ກັບໄປໃຊ້ອີກໄດ້ກໍໄດ້ເນາະ ໄດ້ ມີແຕ່ເອົາ 8 ປີແລ້ວ 8 ປີແລ້ວ ລູກສາວຂ້ອຍ ແລະກໍໃຫຍ່ກໍຍັງມີຢູ່ ສັ່ງເອົາໃໝ່ບໍ່? 8 ປີແລ້ວ ເອົາ ລໍໆ ນ້ອງເອີຍ ມີແຕ່ເກົ່າເນາະ ແຕ່ງຂັນຫ້າກ່ອນ ນ້ອງເອີຍເນາະ ເອົາມານຳຫຼັງ ເອົາ ເຮົາບໍ່ທັນ ເອົາ ພໍໄດ້ແບ່ງນຳໝູ່ກ້ອນໜຶ່ງກີ້ນີ້ ເຕັມພົກເສື້ອຂ້ອຍ ນຳຫຼັງ ໃສ ໂອ້ ໄດ້ຫ້ອງບິນນີ້ອີກ ເຮີ້ຍ ສຽງຄືແປກໆ ອາຈານ ຕື່ນແຕ່ເຊົ້າ ຕື່ນແຕ່ເຊົ້າບໍ່ ເອີ ເນາະ ເອົາ ລະບ່າວໃຫ້ ເອົາຊະ ຫັນໜ້າພຸ້ນລູກລະ ເຮັດ ໃຊ້ແພເຈົ້າເດ້ ແພຢູ່ນຳພາມ ພາມ ພາມ ຂອງພໍ່ພາມ ສິ້ນສີດຽວກັນເລີຍເນາະ ກັບເສື້ອ ສີກໍສີ ຕົວຂອງຄຸດສີ ຕີນກໍດຳເນາະ ຕີນກໍບໍ່ໄດ້ລ້າງແຕ່ຄືນນີ້ເນາະ ບໍ່ໄດ້ລ້າງ ເຮົາອາບແຕ່ຄືນນີ້ນ້ຳ ເອີ ນ້ຳກໍບໍ່ໄດ້ອາບແຕ່ຄືນ ບໍ່ໄດ້ອາບ ເຮົາອາບອັນນັ້ນ ອາບ 4 ໂມງ ອາບ 4 ໂມງແລງບໍ່? 4 ໂມງເຊົ້າ ເອີຍ ອາບແຕ່ 4 ໂມງແລງ ເອົາເນາະ ເອົາເງິນໃສ່ຜ້າຂວັນເນາະ ເປັນຮີດຄອງ ປະເພນີ ປະເພນີໃສ່ຫຼາຍຫຼາຍໆເນາະ ມັດໃສ່ຂ້ອຍໄດ້ 10 ລ້ານ ເປັນຕັບ ເປັນຕັບເລີຍບໍ່ນະ ເປັນຕັບເປັນແຖບເລີຍ ເປັນຕັບໆເລີຍ ໄຟບາດນີ້ ທັງຝ່າຍຍາດທັງນ້ອງດາວເພິ່ນເນາະ ຮຽງກັນໃສ່ຮ້ອຍ ອັນນີ້ຝ່າຍນີ້ ອັນນີ້ຝ່າຍນີ້ ອັນນີ້ຝ່າຍທາງກະໝູ່ບໍ່? ອັນນີ້ຝ່າຍ ເອີ ແຍກຝ່າຍບໍ່? ແຍກຝ່າຍ ຕີກັນບາດນີ້ ປະທະກັນ ໂອ້ ປະທະຝ່າຍເຮົາຫຼາຍກວ່າ ອະນຸຍາດເດີ ໂດຍ ນັ່ງເລີຍ ນັ່ງເລີຍ ນັ່ງ ນັ່ງ ເອົາ ເອີບ ເອົາ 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 ນີ້ເນາະ ງາມບາດນີ້ ຄືເຕະຕໍ່ກໍເຕະ ສັງເລີຍເຈົ້າ ກະໄດ້ຢູ່ເປົ່າຈ້ະ ຂຽນສູດກ່ອນ ເຄື່ອງກາງໄວ້ນັ້ນ ມັນກະດຸກແຮງ ເອີ ໄໝ້ແລ້ວ ມັນຍົນໄປ ອໍ ໄໝ້ແຮງດີນະ ເອີ ເຄື່ອງກາງ ຕັ້ງຂຶ້ນອັນນີ້ບໍ່ເປັນຫຍັງ ເຮົາຕັ້ງຂຶ້ນ ຕົວກູນງໍນະ ປະເດີມວຍຊ່າງເຈີ ເອົາຈັບ ອັນນັ້ນ ອັນນີ້ກໍ ເຮັດເຜິ້ງ ເຮັດເຜິ້ງປະສົມນ້ຳ ມັນຍ່ອຍ ໂຕນ້ອຍ ຮັບ ກັບມະນາວໄປເສຍເລີຍ ໄອ້ເດີລະ ຕື່ນແຕ່ເຊົ້າບໍ່? ຕື່ນແຕ່ເຊົ້າ ໂອ້ ເນາະ ແຂກຄົນຍັງບໍ່ທັນມາຢູ່ເນາະ ຖືວ່າມາຊ່ວຍເຕີບເດ້ນີ້ເນາະ. ປົກກະຕິສ່ຳນີ້ແຫຼະບ້ານເຮົາ ເອົາ 7 ໂມງເດ້ ຊາ ເອົາ ສວດ ບ້ານເຮົາ ໂດຍ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ໂດຍ ສາທຸ ສາທຸ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ສາທຸ ສາທຸ ໂດຍ ສາທຸ ມື້ນີ້ມື້ສັນວັນດີເດີ ມື້ນີ້ໄດ້ຂຶ້ນເຮືອນໃໝ່ຂອງລູກຂອງຫຼານ ໄດ້ມາສູດໃຫ້ລູກໃຫ້ຫຼານນີ້ແຫຼະ ຖ້າເຂົາຢູ່ແລ້ວ ໃຫ້ມີຄວາມສຸກເທົ່ານັ້ນ ຂໍພະພຸດ ພະທຳ ພະສົງ ເປັນສັກຂີພະຍານ ເທບບຸດເທວະດາ ເຈົ້າທີ່ເຈົ້າທາງ ເຈົ້າດິນເຈົ້າດອນ ເຈົ້າກຳນາຍເວນ ເງິນປະຕູເງິນປະຕູທອງເດີ ຂໍໃຫ້ຢູ່ດີມີແຮງ ຂໍໃຫ້ 14 ບາດານ ຂໍໃຫ້ເປັນສັກຂີພະຍານນຳ ໄດ້ຂຶ້ນເຮືອນໃໝ່ ຫຼັງນີ້ແຫຼະ ໃຫ້ຢູ່ດີມີແຮງ ຖ້າວ່າຢູ່ແລ້ວ ໃຫ້ມີແຕ່ຄວາມສຸກຄວາມຈະເລີນ ໃຫ້ຖືກຫວຍລວຍເງິນພຸ້ນແຫຼະ ພຸ້ນຖືກອັນນັ້ນຫຼາຍພັນຕື້ ມັນຈັ່ງໄດ້ຈະມີຕໍ່ໄປເດີ ໝົດທຸກໝົດຍາກ ໝົດເວນໝົດກຳ ໝົດເຄາະໝົດເຂັນ ໃຫ້ມີຕໍ່ໄປ ລູກຫຼານໝົດທຸກຜູ້ທຸກຄົນນັ້ນແຫຼະ ເພິ່ນຜູ້ອັນ ໂອ້ຍ ສາທຸ ທຸກຄົນນຳກັນໄດ້ ເພິ່ນກະເຮັດຫຍັງທຳຫຍັງກະໃຫ້ໄດ້ດຳໄດ້ດີເດີ ສາທຸ ບຸນຄຸນ ສາທຸ ສາທຸ ບຸນຄຸນເດີ ຂໍພະພຸດເພິ່ນ ພະທຳເພິ່ນ ເປັນສັກຂີພະຍານນຳເດີ ສາທຸ ສາທຸ ເຈົ້າກຳນາຍເວນ ເຈົ້າທີ່ເຈົ້າທາງ ເຈົ້າດິນເຈົ້າດອນກໍດີ ໃຫ້ຮັບຮູ້ນຳກັນມື້ນີ້ 16 ຊັ້ນຟ້າ ໃຫ້ເປີດປະຕູເງິນປະຕູຄຳເດີ 15 ຊັ້ນດິນ ເປີດປະຕູເງິນປະຕູທອງ 14 ບາດານ ໃຫ້ເປີດເອົາເງິນຄຳກຳແກ້ວໃຫ້ຫຼັ່ງໄຫຼເຂົ້າມາ ຢູ່ແລ້ວມີຄວາມສຸກ ຢູ່ແລ້ວມີຄວາມສຸກຄວາມຈະເລີນ ຢູ່ແລ້ວບໍ່ມີທຸກບໍ່ມີເຈັບບໍ່ມີເປັນ ຢູ່ແລ້ວເງິນຄຳກຳແກ້ວໃຫ້ຫຼັ່ງໄຫຼເຂົ້າມາ ຢູ່ແລ້ວບໍ່ມີຄວາມທຸກຄວາມຍາກເດີ ແຕ່ນີ້ຕໍ່ໄປນອນຫຼັບໃຫ້ໄດ້ເງິນ ຕື່ນໄດ້ເງິນ ເຫັນໄດ້ເງິນ ມີໂຄດຄວາມໂສດ ໄດ້ຄວາມໄຂ້ຢ່າມີ ຂໍປະສົບແຕ່ຄວາມດີຄວາມສຸກ ຄວາມຈະເລີນ ລູກຫຼານເອີຍ ທຸກຄົນ ຜູ້ໃດນອນກໍມີຄວາມສຸກ ຜູ້ໃດຢູ່ກໍມີຄວາມສຸກ ດ້ວຍເງິນໃຫ້ມີໂຊກມີລາບ ມີໂຊກມີໄຊ ແຕ່ນີ້ຕໍ່ໄປ ສາທຸ ສາທຸ ເອົາປຸບ ບາດນີ້ ໄດ້ແລ້ວບໍ່? ໄດ້ແລ້ວ ພາປູກກ່ອນ ເພິ່ນບໍ່ໄດ້ສູດແບບມັນນັ້ນເນາະ ອັນນີ້ຄືເພິ່ນເວົ້າ ມີແຕ່ເອີ່ຍ ມີແຕ່ເອີ່ຍຄຳ ເອົາ ຕາມແຕ່ລະນັ້ນກໍເນາະ ເອົາອັນນັ້ນກ່ອນ ລົງໄປອັນເອົາໝອນມາໃຫ້ນ້ອງຊາຍກ່ອນ ເຮົາກໍໄດ້ ມາບໍ່ທັນພີ່ນ້ອງເນາະ ເອົາເພິ່ນ ເອົາບໍ່? ນະ ມາ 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 ປວດແລ້ວເວີຍ ຍາກະໝົດຫ້ອຍ ມາ ໂອ້ ຕຳຫຼວດປ່າໄມ້ຈະລາຈອນລະວ່າ ເປັນຕຳຫຼວດປ່າໄມ້ຈະລາຈອນພຸ້ນເດີລະວ່າ ປ່າໄມ້ຈະລາຈອນ ແມ່ນຫຍັງນັ້ນ? ນ້ຳມົນ ນ້ຳມົນບໍ່? ໂອ້ ແມ່ນນ້ຳລ້າງຕີນກິນນີ້ບໍ່? ໂອ້ ເນາະເນາະ ຄັກເນາະເນາະ ຄັກເດ້ ພາສາເພິ່ນເດ້ ໂອ້ ເວົ້າພາສາເຈົ້າເດີ ເອົາເງິນຫຍັງເຮີ້ຍນະ ເຮີ້ຍ ເງິນໂຮຈິມິນ ຮະ ເງິນຫວຽດ ເງິນດົງເດ້ນີ້ ເອົາເລີຍ ຄົນຫວຽດເດ້ ໂອ້ ເປັນຫວຽດບໍ່? ໂອ້ ອວຍພອນເປັນພາສາຫວຽດໃຫ້ຟັງໜ່ອຍກ່ອນ ເອົາ ມາຊະ ບໍ່ ເອົາກ່ອນເດີ ເຈົ້າ ມາ ເອົາ ເອົາ ໝູກໍຍັງມີຫວີຢູ່ເນາະ ບໍ່ອອກເລີຍເນາະ ໂອ້ ເພິ່ນບໍ່ໄດ້ໃຫ້ອອກເລີຍ ເນາະ ມາ ໂອ້ ມາ ຕົວນັ້ນແຫຼະ ຕົວຂອງຂາວເພິ່ນເດ້ ໃຫ້ພວກຄົນນີ້ເວີຍ ເຮົາຄືຢາກງົງໆຢູ່ ໂອເຄ ໂອເຄ ມາເດີ ເດີເນາະ ໃຫ້ຄົນນີ້ ໃຫ້ຄົນນີ້ ບາດນີ້ ດີກວດເຂົ້າ ຄັນເຈົ້າມາຢູ່ເຮືອນຢູ່ຊານເນາະ ລະພາກໍດີໃຈນຳເດີ ມື້ນີ້ເດີ ໄດ້ເຮືອນໃໝ່ແລ້ວເນາະ ມີແຕ່ສິ່ງດີໆເຂົ້າມາ ບາດນີ້ຢູ່ຫຼັງເນາະ ລ້ຽງງ່າຍໃຫຍ່ໄວ ເປັນຜູ້ຮູ້ຜູ້ດີຂອງພໍ່ຂອງແມ່ ໃຫ້ຮຽນເກັ່ງໆເດີ ບາດນີ້ລ້ຽງພໍ່ລ້ຽງແມ່ ໂອ້ ມາແລ້ວທາງນັ້ນ ສ້າງເອົາແລ້ວກໍເບິ່ງແຍງເອົາ ສະບາຍດີ ສະບາຍດີ ສະບາຍເລີ ນີ້ໄປເລີຍ ເນາະ ບັດທາຍົກເດ້ ເພິ່ນມາບໍ່ທັນຊື່ເດ້ ເນາະ ຊັ້ນກີ້ນີ້ລາວເວົ້າມ່ວນກວ່ານັ້ນອີກ ກໍໄດ້ ມາ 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 ບໍ່ໄດ້ແຫ່ກ້ວຍ ມັນຕອກນຳເພິ່ນ ເດີ ໂອ້ຍ ເພິ່ນບານເງິນກີ້ນີ້ຍັງຍາດກັນຫົວຈົນຊິແຕກ ດີກວ່າເຂົ້າ ບານເງິນອີກບໍ່ ເຮືອນຢູ່ຊານ ໂອ້ ໃບ ໃຫຍ່ ເອີ ກໍສັດເລື່ອຍມາກ່ອນ ຂຶ້ນເຮືອນໃໝ່ໃສ່ຫຍ້າເຕັມເລີຍ ມີແຕ່ສິ່ງດີໆເຂົ້າມາເດີ ບັດນີ້ເດີ ເງິນດົງ ເງິນດົງວ່າ ເນາະ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ເງິນໂຮຈິມິນ ແລ້ວແຕ່ຊິວ່ານະເຈົ້າ. ທ່ານໂຮຈິມິນເດ້. ເອົາເງິນເພິ່ນ ເຈົ້າມາຢູ່ເຮືອນຢູ່ຊານເດີ ນ້ອງເອີຍ ບາດນີ້ ຄືເຮົາກັບທ່ານໄກສອນ ມາບໍ່ທັນ ມີແຕ່ສິ່ງດີໆ ເພາະວ່າຂ້ອຍຊິມາກ່ອນໝູ່ ເດ້ ຄົວເດີ ບັດນີ້ເດີເນາະ ຕື່ນ ອຸດສ່າຕື່ນກ່ອນໝູ່ ມາຕາມຫຼັງໝູ່ຊະ. ເອົາ ມາ ມາ ຜູກກ່ອນບາດນີ້. ເອົາ ບ່າວຈັນຈັບແດ່ແປັບດຽວ. ເອົາ ເຊີນມາ. ເອີຍ ມາ ມັນຈະໄດ້ທະຍອຍກັນເດ້ເນາະ. ມາ ໃສ່ມາ. ເພາະວ່າລຽງໄປແລ້ວ ແຕ່ວ່າໂອເຄ ກໍຄື ລຽງຂອງລາວ ເນາະ ມັນບໍ່ເຫັນເປັນພາບໜ້າເນາະ. ປ່ຽນລະບົບໃໝ່ຈະເປັນຫຍັງ? ປ່ຽນລະບົບຫັນຊິບໍ່? ໄປຢູ່ທາງສະພາ ໄປຢູ່ທາງພໍ່ພາມ. ຢ່າລະ ຈັ່ງໃດກໍແລ້ວ ແລ້ວກໍ ແລ້ວ ແລ້ວກໍແລ້ວ. ເອົາ ມາ ລະ ຢູ່ດີມີແຮງເດີ ຂຶ້ນເຮືອນໃໝ່. ເພິ່ນບໍ່ແລ້ວ ອັນພາມເພິ່ນພາລວບລັດນະ ເຮົາກໍຕ້ອງລວບລັດ ໄກ່ຂັນບາດດຽວເນາະ. ເອົາ ຢູ່ດີມີ ໄອ້ໂກເບກລົດສິບລໍ້ແຕກ. ຢູ່ດີມີແຮງຫຼາຍໆເດີ ຂຶ້ນເຮືອນໃໝ່ ແລ້ວກໍຕັ້ງໃຈຮ່ຳໃຈຮຽນເນາະ. ບາດດຽວ ໄກ່ຫິວເຂົ້າ ໄກ່ຫິວເຂົ້າແຕ່ຄືນນີ້ ຫຼາຍມື້ແລ້ວ. ໝໍເຫັນຊີ້ນໝູໄດ໋ ມັນຂັນແຮງເດ້. ຢ່າຈອນແຍະ ຢ່າຈອນແຍະ. ໂອ້ ຍັງມີບີຢູ່ເດ້ນີ້ນະ ເນາະ. ອໍ ບີຕຶງບໍ່? ບີຕຶງເດ້ ຍຳ ໂອ້ ເນາະ. ນະ ພໍ່ນ້ອງໄຊ ເອົາ ຢູ່ດີມີແຮງເດີ ຂຶ້ນເຮືອນໃໝ່ແລ້ວບາດນີ້ເນາະ. ອັນນ່າ ສຸຂະພາບເຂັ້ມແຂງແລ້ວບາດນີ້ເນາະ. ໝັ້ນຂວັນຍືນເດີເນາະ ເຈັບຈະໄດ້ເດີເນາະ ໄຂ້ຈະມີເນາະ. ເອົາ ສາທຸ. ມາ ທາງນ້ອງດາວ ເອົາ ຢູ່ດີມີແຮງເດີ ຢູ່ຂຶ້ນເຮືອນໃໝ່ກໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງເນາະ ນອນຫຼັບກໍໃຫ້ຝັນດີແລ້ວບາດນີ້. ເອົາ ສາທຸ ມາ ແລ້ວ ຮຽບຮ້ອຍ. ມາ ບາດນີ້ຄ່ອຍບາດ ເອົາ ເບິ່ງເດີ ເດີ ເອົາ ໃຫ້ເພິ່ນເຂົ້າມາບາດນີ້. ເບິ່ງ ບາດນີ້ ຍັບເຂົ້າເດີ ຍັບເຂົ້າ ເອົາມາທີຫຼັງບໍ່ເປັນຫຍັງດອກ. ມາທີຫຼັງກໍຜູກກຳລັງເຮົາແຫຼະ. ໂດຍ ໂດຍ ດູສະບາຍ ໂອເຄ ໂດຍ ໂດຍ ເອົາ ເອົາ ເດັກດູສະບາຍຢູ່ແລ້ວ. ອັນນີ້ເຮັດກັນເນາະ. ໂດຍ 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 ເອົາ ເອົາ ຕູ້ເພິ່ນຜູກແຂນໃຫ້ ໃຫ້ຕະຫຼອດປອດໄພ ໃຫ້ນາງທາງ ໂອ້ຍ ໃຫ້ຢູ່ດີເດີ. ໂດຍ ໃຫ້ຢູ່ດີມີແຮງ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີເດີລູກເດີ. ໂດຍ ສາທຸເນາະ. ເອົາ ສະບາຍດີປະທານຕູນ. ໄກ່ຂັນບາດດຽວຕື່ນເລີຍວະ. ເອົາ ນີ້ໄກ່ບູດ ນີ້ໄກ່ ຂັນບາດດຽວໜຶ່ງ ຕາພາມ ໂອ້ ຕ້ອງໃຊ້ລຸກຕື່ນເລີຍ. ໄກ່ຕື່ນ ໄກ່ຕຶກຊຽດບໍ່? ເອົາ ເອົາ ເນາະ. ໄປເນາະ. ທ່ານຜູ້ໃຫຍ່ສະຫຍັບ ໂດຍ ໂດຍ ເອົາ ເນາະ ຂໍຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ຊ່ວຍມາໃນຄຳໃນ ໃຫ້ໄດ້ເງິນໃນຄຳຫຼາຍໆເດີ. ໂດຍ ສາທຸເນາະ. ເອົາ ເອົາ ພີ່ນ້ອງເອີຍ ຜູກຄໍຕໍ່ແຂນ. ໂດຍ ໂດຍ ນ້ອງນ້ຳເພິ່ນຜູກແຂນໃຫ້ ພີ່ນ້ອງເອີຍເນາະ. ເອົາ ເອົາຊະເນາະ. ໄປຊະພີ່ນ້ອງ ດຽວໃຫ້ເພິ່ນຜູກກ່ອນ ນີ້ເຮົາຫາທາງລົງຫາກິນເຂົ້າກິນນ້ຳກ່ອນບາດນີ້ເນາະ. ໂອ້ ໂຕ ຫາກະມາເນາະ. ເອົາ ເອົາເນາະ ໂດຍ ໂດຍ. ໂອ້ ຈັ່ງໃດ ທັງກັບເຂົ້າກັບນ້ຳ ໂຕ ກຳລັງຮຸບ ກຳລັງຫໍ່ເນາະ. ໂອ້ ໂຕ ພີ່ນ້ອງເອີຍເນາະ ເພິ່ນເອີ້ນລາບໜຽວບໍ່ນີ້ນະ? ເບິ່ງພີ່ນ້ອງເອີຍເນາະ ກຳລັງແພັກກັບເຂົ້າໃສ່ຢ່າງດີເລີຍເນາະ. ໂອ້ ຕົ້ມແກງເນາະ ອັນເນາະ ແກງ ພີ່ນ້ອງເອີຍ. ເອົ້າ ບໍ່ບອກກັນຊ້ຳບໍ່? ຮະ? ແມ່ນ ແມ່ວິນ ແມ່ວິນ. ໂດຍ. ເອົາ ເພິ່ນກຳລັງຈັດ ມາຊ່ອຍວຽກເພິ່ນເນາະ. ພາເຂົ້າພານ້ຳເນາະ ກະກຽມ ແຂກຄົນມາ ແຕ່ທັນໄດ້ມາເບິດເນາະ. ກະກຽມແລ້ວກະວາງໄວ້ ວາງໄວ້ພີ່ນ້ອງເອີຍເນາະ. ໂອ້ ທາງນີ້ກໍບໍ່ໄຫວແລ້ວລະວ່າ ນ້ອງນ້ອຍເນາະ ກິນເຂົ້າກ່ອນລະວ່າ. ແຊບບໍ່ຫຳ? ແຊບເນາະ. ເອົາ ກິນຫຼາຍໆ ຍັງຫຼາຍຢູ່. ເພິ່ນທັນໄດ້ມາພີ່ນ້ອງເອີຍເນາະ ກໍບໍ່ຮູ້ວ່າຊິມາໜ້ອຍມາຫຼາຍ. ເອົາ ດຽວອັນນ່າ ພົບເຈີກັບພາບບັນຍາກາດອັນນ່າ ອີກກັນເທື່ອໜຶ່ງພີ່ນ້ອງເອີຍເນາະ. ສຳລັບຄລິບນີ້ກໍຂໍຈົບໄວ້ພຽງສ່ຳນີ້ກ່ອນເດີ ສະພີ່ນ້ອງເນາະ. ກ່ອນອື່ນກໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມນະຮັບຊົມເນາະ. ເອົາ ພີ່ນ້ອງ ມີແຕ່ມາຮັບຊົມຂັ້ນຕອນຕໍ່ໄປພີ່ນ້ອງເອີຍ ວ່າແຂກຄົນຊິມາໜ້ອຍຫຼືຫຼາຍສ່ຳໃດເນາະ ເພາະວ່າມັນຍັງເຊົ້າພີ່ນ້ອງເອີຍເນາະ. ໄປແລ້ວ ສະບາຍດີເດີພີ່ນ້ອງເນາະ. ຕາຍັງແກະບໍ່ເບິດຢູ່ ຂີ້ຕາເຮົາພີ່ນ້ອງເອີຍ. ໄປ.